ສະບາຍດີພໍ່ແມ່ພີ່ນ້ອງ, ວັນນີ້ຢູ່ກັບຊ່ອງສາວນີ້ສາວລາວ. ວັນນີ້ມາຢູ່ທີ່ສວນໝາກໂມຈີນ ທີ່ຊາວສວນເຮັດໝາກໂມຢູ່ບ້ານເຮົາມື້ນີ້. ງາມຫຼາຍໆ, ໝາກກະໃຫຍ່ເດ້. ດຽວຈະພາພໍ່ແມ່ພີ່ນ້ອງຍ່າງຊົມເບິ່ງບັນຍາກາດນຳກັນຢູ່ທີ່ສວນໝາກໂມ. ອາກາດປົກກະຕິ ອາກາດທຸກມື້ອາກາດຈະໜາວເດ້, ໃນມື້ນີ້ບໍ່ໜາວປານໃດ. ມີແຕ່ຕອນເຊົ້າທີ່ຍັງໜາວ, ແຕ່ກາງເວັນແບບນີ້ບໍ່ໜາວເລີຍ. ຕົກເຢັນມາຈັ່ງນີ້ຫັ້ນນະ. ມາເບິ່ງໝາກແຕງໂມນຳກັນພີ່ນ້ອງ, ເປັນແຕ່ໝາກໃຫຍ່ໆ. ເດືອນນີ້ວັນທີ 27 ເຂົາຈະເກັບ, ຄົນຈີນເຂົາຈະເກັບແລ້ວ, ເກັບໄປປະເທດເຂົາແລ້ວ. ງາມໝາກໂມປີນີ້ນະ, ປີທີ່ແລ້ວນະເຂົາວ່າບໍ່ໄດ້ງາມຄືປີນີ້ເດ້. ປີນີ້ງາມໆ, ແຕ່ວ່າປີນີ້ເຂົາເຮັດໜ້ອຍໂພດ. ປີທີ່ແລ້ວນີ້ເຂົາເຮັດຫຼາຍ, ປີທີ່ແລ້ວນີ້ນະ ບ່ອນໃດເຂົາກໍເຮັດໝົດ. ປີນີ້ບໍ່ໄດ້ເຮັດປານໃດ, ມີແຕ່ເຮັດ ແຕ່ເຮັດໜ້ອຍ, ບໍ່ຄືປີກາຍ, ປີກາຍເຂົາເຮັດຫຼາຍໆ. ງາມຫຼາຍ. ປີນີ້ກະໄດ້ກັບບ້ານ, ກັບບ້ານແລ້ວກະບໍ່ໄດ້ ກະໄດ້ໄປຢູ່ຕອນອັນມັນຍັງນ້ອຍຫັ້ນນະ. ດຽວນີ້ໃຫຍ່ນີ້ເຂົາບໍ່ໃຫ້ໄປແລ້ວ, ເຂົາຖ້າແຕ່ເກັບບາດດຽວ. ວັນທີ 27 ເດືອນນີ້ເຂົາຈະເກັບແລ້ວ, ເກັບແລ້ວລະເຂົາກະເອົາໄປຈີນພຸ້ນເນາະ, ບໍ່ໄດ້. ບັນຍາກາດມື້ນີ້ຫັ້ນດີຫຼາຍ, ງາມໆ ສວນໝາກໂມນະ. ເຂົາວ່າປີທີ່ແລ້ວນະເຂົາເຮັດໝົດເດ້, ແຖວທົ່ງນາແຖວພຸ້ນຫັ້ນນະ, ແຕ່ດຽວນີ້ເຂົາວ່າປີນີ້ເຂົາບໍ່ໄດ້ເຮັດຫຼາຍປານໃດ. ອາກາດຍາມເຢັນກໍຈະປະມານນີ້ແຫຼະບ້ານເຮົາ. ນີ້ ອັນນັ້ນບ້ານເຂົາຈັດສັນ, ເຂົາມາໃໝ່, ບ້ານຈັດສັນ ເຂົາເພິ່ງມາໃໝ່, ມາຢູ່ຫາກໍໄດ້ປີກວ່າໄດ້. ບ້ານຈັດສັນ ບ້ານສົມໄຊ, ບ້ານສົມໄຊ. ແທ້ໆເຂົາເປັນຄົນຢູ່ບ້ານ ເຂົາເອີ້ນວ່າຫຍັງ ບ້ານອົມຕູ. ດຽວນີ້ເຂົາມາຈັດຢູ່ນີ້ແຫຼະ, ເອີ້ນວ່າບ້ານຈັດສັນ. ແຕ່ບໍ່ຮູ້ວ່າຍັງເປັນຢູ່ບ້ານເກົ່າບໍ່, ຊື່ບ້ານເກົ່າບໍ່ ຫຼືວ່າເຂົາປ່ຽນໃໝ່ລະ ເປັນບ້ານສົມໄຊແລ້ວ. ຄລິບນີ້ກໍຂໍຈົບຄລິບປະມານນີ້ເດີ. ຄ່ອຍພົບພໍ້ກັນຄລິບໃໝ່ເດີ ພໍ່ແມ່ພີ່ນ້ອງ.